ມອບແນວພັນເຂົ້າທົນນ້ຳຖ້ວມສາຍພັນໃໝ່ໃຫ້ແຂວງສະຫວັນນະເຂດ. ສະໜັບສະໜູນໂດຍ ນ້ຳດື່ມຫົວເສືອ. ໃນອາທິດແລ້ວນີ້, ສະຖາບັນຄົ້ນຄວ້າກະສິກຳປ່າໄມ້ ແລະ ພັດທະນາຊົນນະບົດ ໄດ້ນຳເອົາແນວພັນເຂົ້າທີ່ທົນນ້ຳຖ້ວມສາຍພັນໃໝ່ ທາສະໂນ 13 ໄປມອບໃຫ້ພະແນກກະສິກຳ ແລະ ປ່າໄມ້ແຂວງສະຫວັນນະເຂດ. ພິທີຈັດຂຶ້ນຢູ່ສູນຄົ້ນຄວ້າກະສິກຳທ່າສະໂນ ໂດຍການເຂົ້າຮ່ວມຂອງທ່ານ ວົງວິໄລ ວົງຄຳຊາວ ຫົວໜ້າສະຖາບັນຄົ້ນຄວ້າກະສິກຳປ່າໄມ້ ແລະ ພັດທະນາຊົນນະບົດ, ທ່ານ ຄວານ ໂດຮາ ຜູ້ອຳນວຍການສູນໂກເປຍປະຈຳ ສປປ ລາວ, ທ່ານ ຄຳມອນ ທິລາວົງ ຮອງຫົວໜ້າພະແນກກະສິກຳ ແລະ ປ່າໄມ້ແຂວງສະຫວັນນະເຂດ, ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນໂອກາດກ່າວມອບ, ທ່ານ ວົງວິໄລ ວົງຄຳຊາວ ມີຄຳເຫັນວ່າ ການປ່ຽນແປງຂອງສະພາບດິນຟ້າອາກາດ ແລະ ດ້ານເສດຖະກິດສັງຄົມ ໄດ້ສົ່ງຜົນກະທົບທາງກົງຕໍ່ກັບການຜະລິດກະສິກຳ, ໂດຍສະເພາະແມ່ນການຜະລິດເຂົ້າເພື່ອຄ້ຳປະກັນສະບຽງອາຫານ ແລະ ຜະລິດເປັນສິນຄ້າຕາມທິດສີຂຽວຂອງລັດຖະບານ, ໄພນ້ຳຖ້ວມ ແລະ ໄພແຫ້ງແລ້ງ ຖືວ່າເປັນຂໍ້ຈຳກັດໃນການຜະລິດເຂົ້າ, ຖ້າເກີດຂຶ້ນແມ່ນສົ່ງຜົນກະທົບໂດຍກົງຕໍ່ກັບຜົນຜະລິດ. ສະນັ້ນ, ເພື່ອແກ້ໄຂບັນຫາທີ່ໄດ້ກ່າວມານັ້ນ, ສະຖາບັນຄົ້ນຄວ້າກະສິກຳປ່າໄມ້ ແລະ ພັດທະນາຊົນນະບົດ ໄດ້ມີແຜນງານຄົ້ນຄວ້າ ແລະ ປັບປຸງແນວພັນພືດ, ໂດຍສະເພາະແມ່ນການຄົ້ນຄວ້າ ແລະ ປັບປຸງແນວພັນເຂົ້າ ໃຫ້ມີຄວາມທົນທານຕໍ່ກັບໄພນ້ຳຖ້ວມ ແລະ ທົນທານຕໍ່ກັບພະຍາດສັດຕູພືດ. ການພັດທະນາແນວພັນເຂົ້າແມ່ນໄດ້ຮັບການສະໜັບສະໜູນດ້ານງົບປະມານຈາກສູນຄົ້ນຄວ້າກະສິກຳເກົາຫຼີ ໂດຍຜ່ານສູນໂກເປຍປະຈຳ ສປປ ລາວ. ໃນປີ 2023 ຈຶ່ງໄດ້ປ່ອຍແນວພັນພັດທະນາຂຶ້ນມາໃໝ່ ຈຳນວນໜຶ່ງແນວພັນ ເຊິ່ງເອີ້ນວ່າຫອມທ່າສະໂນ 13 ເຊິ່ງເປັນແນວພັນເຂົ້າຫອມ ທົນທານຕໍ່ກັບນ້ຳຖ້ວມ ແລະ ທົນຕໍ່ກັບພະຍາດເຂົ້າໃນ ສປປ ລາວ ເພື່ອເຮັດໃຫ້ຊາວນາໄດ້ເຂົ້າເຖິງການນຳໃຊ້ແນວພັນໃໝ່ເພື່ອທຳການຜະລິດ ສຳລັບຄ້ຳປະກັນສະບຽງອາຫານ ແລະ ຜະລິດເປັນສິນຄ້າ. ແນວພັນເຂົ້າທົນນ້ຳຖ້ວມທີ່ມອບໃຫ້ພະແນກກະສິກຳ ແລະ ປ່າໄມ້ແຂວງສະຫວັນນະເຂດ ມີຈຳນວນສອງໂຕນ, ສູນຄົ້ນຄວ້າກະສິກຳທ່າສະໂນ ຈຳນວນສອງໂຕນ ແລະ ວິທະຍາໄລກະສິກຳ ແລະ ປ່າໄມ້ແຂວງສະຫວັນນະເຂດ ຈຳນວນໜຶ່ງໂຕນ, ລວມເປັນຫ້າໂຕນ ເພື່ອນຳໄປແຈກຢາຍໃຫ້ພະນັກງານ, ປະຊາຊົນ ແລະ ບ້ານທີ່ມີຄວາມສ່ຽງຕໍ່ນ້ຳຖ້ວມ ໃຫ້ມີໂອກາດໄດ້ເຂົ້າເຖິງແນວພັນໃໝ່ໆ ທີ່ມີຄຸນນະພາບ ແລະ ມີຜົນຜະລິດຫຼາຍຂຶ້ນ. ຄວາມຊື່ນໃຈມີໜ້າຕາເປັນແບບໃດ? ໜ້າຕາໃສໆ ແວວຕາຊື່ໆ ແຕ່ເຫັນແລ້ວຊຸ່ມຊື່ນຫົວໃຈ. ນ້ຳດື່ມຫົວເສືອ ຄຸນນະພາບຫຼຽນຄຳລະດັບສາກົນ ຕື່ມຄວາມຊື່ນໃຈ ຫ່ວງໃຍທຸກເວລາ.